ອາການລຸກກະໂອຍ, ນັ່ງກະໂອຍ ຫຼື ເວລາຍ່າງແລ້ວມີສຽງໃນຫົວເຂົ່າດັງກອບແກບ. ຟັງທາງນີ້, ອັນນີ້ບໍ່ແມ່ນເລື່ອງຕະຫຼົກ. ອາການສຽງດັງໃນຂໍ້ຄືເຄື່ອງຈັກທີ່ຂາດນ້ຳມັນຫຼໍ່ລື່ນ, ເພາະກະດູກອ່ອນທີ່ເຄີຍເປັນເບາະຮອງກະແທກ ມັນເລີ່ມບາງລົງຈົນກະດູກແຂງໆມາສຽດສີກັນເອງ. ຖ້າເຈົ້າເພີ່ມແຕ່ແຄວຊຽມຢ່າງດຽວມັນບໍ່ພໍ, ເພາະແຄວຊຽມຊ່ວຍເລື່ອງຄວາມແຂງ, ແຕ່ຄໍລາເຈນຕ່າງຫາກທີ່ເປັນໂຕສ້າງຄວາມຍືດຫຍຸ່ນ. ຄໍລາເຈນຄືສ່ວນປະກອບສຳຄັນຂອງນ້ຳຫຼໍ່ລ້ຽງຂໍ້ ແລະ ກະດູກອ່ອນ. ຖ້າຂາດຄໍລາເຈນໄປ, ຕໍ່ໃຫ້ກິນແຄວຊຽມຫຼາຍສ່ຳໃດ, ກະດູກເຈົ້າກໍຍັງເປາະ ແລະ ສຽດສີຈົນປວດບໍ່ເຊົາ. ຢ່າປ່ອຍໃຫ້ເຖິງຂັ້ນຂໍ້ເຂົ່າເສື່ອມຈົນຍ່າງບໍ່ໄດ້. ການເບິ່ງແຍງທີ່ຖືກວິທີຄືຕ້ອງໃຫ້ທັງໂຄງສ້າງທີ່ແຂງແຮງ ແລະ ຄວາມຍືດຫຍຸ່ນໄປພ້ອມກັນ. ແຄວຊຽມທີ່ມີສ່ວນປະກອບຂອງຄໍລາເຈນ ຄືການລວມສອງພະລັງໄວ້ໃນໜຶ່ງດຽວ. ໃຫ້ທັງແຄວຊຽມບຳລຸງກະດູກ ແລະ ຄໍລາເຈນຟື້ນຟູຂໍ້ຕໍ່ ເພື່ອໃຫ້ຫົວເຂົ່າເຈົ້າກັບມາລື່ນໄຫຼຄືນໃໝ່. ເຊົາທົນປວດ ແລະ ຢ່າຖ້າຈົນມີສຽງຂໍ້ເຂົ່າດັງ. ຮີບເພີ່ມສານອາຫານທີ່ຂໍ້ຕໍ່ຕ້ອງການແທ້ໆຕັ້ງແຕ່ມື້ນີ້. ໃຜທີ່ລຸກນັ່ງແລ້ວເລີ່ມມີສຽງດັງໃນຫົວເຂົ່າ, ຟ້າວບຳລຸງດ່ວນເດີ້.